ການກັ່ນກອງຄວາມຖືກຕ້ອງ. ກ່ອນອື່ນໝົດ ເຮົາກໍຕ້ອງໄດ້ປະມວນຮູບພາບຂອງເຈ້ຍການໝາຍຄຳຕອບສາກ່ອນເນາະ. ສຳລັບວິຊາພາສາລາວວັນນະຄະດີ ຈະມີຄຳຕອບຢູ່ 20 ຂໍ້. ກ່ອນອື່ນໝົດ ເຮົາກະກັ່ນກອງຄຳຕອບທີ່ເປັນຫົວບົດ A 20 ຂໍ້ສາກ່ອນເນາະ, ກໍຄືເລືອກເງື່ອນໄຂ ແລ້ວກະຈຳນວນຂໍ້ ຕາມໂດຍເລືອກລະຫັດຫົວບົດ, ຈາກນັ້ນຄລິກກັ່ນກອງ. ອັນນີ້ໝາຍຄວາມວ່ານັກສອບເສັງທີ່ມີລະຫັດເລກໂຕະໂຕນີ້ເນາະ ແມ່ນໄດ້ໝາຍ 20 ຂໍ້. ບາດນີ້ເຮົາມາເບິ່ງຫົວບົດ B ກໍຖືວ່າໝາຍ ໂຕຕໍ່ໄປທີ່ເຮົາຈະຕ້ອງໄດ້ກວດກາເບິ່ງ ມີບໍ່ນັກສອບທີ່ໝາຍເກີນ 20 ຂໍ້ ກໍຕ້ອງໄດ້ກັ່ນກອງເບິ່ງເນາະ. ຖືວ່າສອງຫົວບົດນີ້ບໍ່ມີ. ບາດນີ້ເຮົາມາເບິ່ງກັ່ນກອງນ້ອຍກວ່າ 20 ຂໍ້ນີ້ ຖືວ່າເຫັນແລ້ວໂຕນີ້ເນາະ. ໂປຣແກຣມມັນຈັບເຫັນວ່າມີການໝາຍ 8 ຂໍ້, ສະນັ້ນມັນອາດຈະມີສິ່ງຜິດປົກກະຕິ, ສະນັ້ນເຮົາຈະຕ້ອງໄດ້ດຳເນີນການແກ້ໄຂ. ມາເບິ່ງຫົວບົດ B ເບິ່ງ, ຫົວບົດ B ຖືວ່າບໍ່ມີເນາະ, ສະນັ້ນເຮົາຕ້ອງໄດ້ໄປແກ້ໄຂໂຕຫົວບົດ A. ວິທີການຂອງເຮົາກໍຄືເອົາເມົາສ໌ມາຄລິກໃສ່ບ່ອນໃດໃດໜຶ່ງກໍໄດ້ ຢູ່ບ່ອນນີ້ເນາະ, ດັບເບິນຄລິກຂຶ້ນມາ, ຈາກນັ້ນເຮົາກໍມາກວດກາເບິ່ງ, ກໍຈະເຫັນວ່າໂປຣແກຣມມັນບໍ່ຈັບຄຳຕອບ ບ່ອນໝາຍຄຳຕອບນີ້ເນາະ. ສະນັ້ນເຮົາກໍມີຄວາມຈຳເປັນຈະຕ້ອງໄດ້ປັບຄ່າຂອງການໝາຍຈາກ 36 ປ່ຽນມາເປັນຈຳນວນທີ່ເໝາະສົມເນາະ ໃຫ້ມັນຈັບ. ໃນກໍລະນີເຮົາລອງປ່ຽນ 34 ເບິ່ງ ແລ້ວກໍຄລິກພຣີວິວ. ການຄລິກພຣີວິວເຫັນວ່າເນາະ ໂປຣແກຣມມັນຈັບແລ້ວ, ຖືວ່າສຳລັບເຈ້ຍໃບນີ້ຖືວ່າຜ່ານເນາະ, ຜ່ານໃນທີ່ນີ້ໝາຍເຖິງວ່າມັນຈັບຄຳຕອບ 20 ຂໍ້. ສະນັ້ນເຮົາກໍຕ້ອງໄດ້ຄລິກໃສ່ Apply ເພື່ອຈະນຳໃຊ້ອັນນະ ເທມເພລດໂຕນີ້ ຫຼືວ່າຄ່າໂຕນີ້ສຳລັບເຈ້ຍທີ່ເຫຼືອນີ້ເນາະ. ຕອບ Yes ຄລິກໂອເຄ. ຈາກນັ້ນເຮົາຈຳເປັນຈະຕ້ອງໄດ້ລຶບຂໍ້ມູນທີ່ເຮົາກັ່ນກອງໂຕນີ້ເນາະ. ທຸກໆອັນນີ້ເຮົາມາເຊັກເບິ່ງຄືນກໍໄດ້, ມັນຈັບແລ້ວເນາະ, ຈັບໝົດທຸກຂໍ້ແລ້ວ ຖ້າອີງໃສ່ຄ່າໂຕນີ້. ຈາກນັ້ນເຮົາຕ້ອງໄດ້ລຶບອອກ, ຕອບ Yes ແລະ ຄລິກໂອເຄ. ຈາກນັ້ນເຮົາກໍກັບໄປຫາເມນູປະມວນພາບຄືນໃໝ່. ສິ່ງທີ່ເຮົາລຶບອອກແມ່ນໂປຣແກຣມຈະບໍ່ໄດ້ລຶບອອກຈາກຖານຂໍ້ມູນເນາະ, ພຽງແຕ່ວ່າລຶບກ່ອນການປະມວນພາບ. ບາດນີ້ເຮົາປະມວນພາບເຂົ້າມາໃໝ່. ວິຊາພາສາລາວວັນນະຄະດີນີ້ຈະອີງໃສ່ໂຕຄ່າເມື່ອກີ້ທີ່ເຮົາຕັ້ງຄ່າຫັ້ນເນາະ 34 ເບື້ອງເທິງ. ໂອເຄ ຖືວ່າທຸກໃບແມ່ນຜ່ານເນາະ 34 ໃບ. ເຮົາມາຄລິກກັ່ນກອງຕື່ມເບິ່ງວ່າຍັງມີໂຕຫຼົງເຫຼືອຢູ່ບໍ່ເນາະ ເມື່ອກີ້ນີ້. ກັ່ນກອງເບິ່ງຄືນເນາະວ່ານ້ອຍກວ່າ 20 ຂໍ້ມີບໍ່. ເວລາເຮົາມາຄລິກ ສະແດງວ່າໂຕທີ່ເຮົາແກ້ໄຂເມື່ອກີ້ນີ້ ແມ່ນມັນຈັບຄຳຕອບ 20 ຂໍ້ແລ້ວເນາະ ບົດ A. ຈະສັງເກດວ່າເລກໂຕະໂຕທີ່ເພີ່ມມາຕາມຫຼັງແມ່ນໂຕທີ່ເຮົາປັບການຈັບເມື່ອກີ້ແມ່ນ 8 ຂໍ້ຫັ້ນ ແລ້ວເຮົາປັບຄ່າມັນ ແລ້ວກໍເລີຍມາຈັບ 20 ຂໍ້. ຖືວ່າຂັ້ນຕອນນີ້ມີຄວາມສຳຄັນຫຼາຍເນາະໃນການກັ່ນກອງ. ເຮົາກໍຈະເຮັດແບບນີ້ໄປເລື້ອຍໆ, ຖ້າວ່າກັ່ນກອງສຳເລັດຈຶ່ງສາມາດໄປກວດໄດ້. ຂໍຂອບໃຈ.